ກະຊວງຍຸຕິທຳສຳເລັດກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກຮາກຖານກົມຮ່ວມມືສາກົນ, ພ້ອມທັງປ່ອນບັດຄັດເລືອກເອົາຄະນະຊຸດໃໝ່. ກອງປະຊຸມໄດ້ຈັດຂຶ້ນທີ່ກະຊວງຍຸຕິທຳ ໂດຍການເປັນປະທານຂອງສະຫາຍ ຄຳພອນ ສີປະເສີດ ເລຂາໜ່ວຍພັກ ກົມຮ່ວມມືສາກົນ ກະຊວງຍຸຕິທຳ, ເຂົ້າຮ່ວມໂດຍສະຫາຍ ໄພວີ ສີບົວລິພາ ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳ, ມີບັນດາສະຫາຍຄະນະໜ່ວຍພັກ, ສະມາຊິກພັກຂອງໜ່ວຍພັກພາຍໃນກົມເຂົ້າຮ່ວມ. ກອງປະຊຸມໄດ້ຄົ້ນຄວ້າຢ່າງພາວະວິໄສ ແລະ ພິຈາລະນາຮັບຮອງເອົາບົດລາຍງານການເມືອງຂອງໜ່ວຍພັກຮາກຖານ ກົມຮ່ວມມືສາກົນ, ເຊິ່ງປະກອບດ້ວຍການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກຮາກຖານ ກົມຮ່ວມມືສາກົນ ເປັນຕົ້ນ ວຽກງານການສຶກສາອົບຮົມການເມືອງ, ນຳພາແນວຄິດຂອງສະມາຊິກພັກ, ພະນັກງານ ທີ່ຂຶ້ນກັບການນຳພາຂອງໜ່ວຍພັກກົມຮ່ວມມືສາກົນ, ຮັບປະກັນພາຍໃນໜ່ວຍພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເຮັດສຳເລັດໜ້າທີ່ການເມືອງ, ຍົກສູງບົດບາດ, ຄວາມສາມາດເປັນເສນາທິການໃຫ້ຄະນະພັກກະຊວງ ກ່ຽວກັບວຽກງານການນຳພາດ້ານການເມືອງແນວຄິດ, ການນຳພາວຽກງານວິຊາສະເພາະ, ວຽກງານກໍ່ສ້າງພັກພະນັກງານ, ວຽກງານນຳພາຄຸ້ມຄອງພະນັກງານ ແລະ ວຽກງານນຳພາອົງການຈັດຕັ້ງມະຫາຊົນ, ພ້ອມທັງຕີລາຄາດ້ານອ່ອນຄົງຄ້າງຈຳນວນໜຶ່ງ ທີ່ຈະຕ້ອງສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ພ້ອມນັ້ນ, ກອງປະຊຸມໄດ້ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານ ກົມຮ່ວມມືສາກົນ ສະໄໝທີ 2 ເຊິ່ງໄດ້ຕີລາຄາຄວາມພະຍາຍາມຂອງຄະນະໜ່ວຍພັກໃນການນຳພາສະມາຊິກ, ພະນັກງານຈັດຕັ້ງປະຕິບັດໜ້າທີ່ການເມືອງຮອບດ້ານ, ສາມາດຍາດໄດ້ຜົນງານຫຼາຍດ້ານ, ເຊິ່ງເຫັນໄດ້ວ່າໃນຊຸມປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະໜ່ວຍພັກ, ຄວາມເປັນແບບຢ່າງ, ເປັນເຈົ້າການ ແລະ ຄວາມບຸກບືນຂອງຖັນແຖວສະມາຊິກພັກ, ພະນັກງານທຸກສະຫາຍ, ອັນໄດ້ເຮັດໃຫ້ການເຄື່ອນໄຫວປະຕິບັດພາລະບົດບາດ ແລະ ໜ້າທີ່ຂອງກົມຮ່ວມມືສາກົນ ສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ, ມີຫຼາຍດ້ານໄດ້ຮັບການປັບປຸງ, ມີບາດກ້າວຫັນປ່ຽນ, ມີຜົນສຳເລັດທີ່ມີລັກສະນະໜັກແໜ້ນ, ເປັນພື້ນຖານ ແລະ ມີຫຼາຍດ້ານທີ່ພົ້ນເດັ່ນ. ພ້ອມນັ້ນ, ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ມີສິດລົງຮັບສະໝັກເລືອກຕັ້ງຈຳນວນຫ້າສະຫາຍ, ເລືອກເອົາສາມສະຫາຍ, ຜ່ານກອງປະຊຸມຄັ້ງປະຖົມມະລຶກ, ສາມາດເລືອກໄດ້ ສະຫາຍ ນາງ ສາຍຄິດ ວິສີສົມບັດ ເປັນເລຂາໜ່ວຍພັກ, ສະຫາຍ ບຸນມີ ບຸບຜາລີວັນ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ສຸກສົມບູນ ຄີນສະໝອນ ເປັນກຳມະການໜ່ວຍ, ຜູ້ກວດກາໜ່ວຍພັກ. ພ້ອມນີ້, ກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນ 10 ສະຫາຍ ແລະ ຜູ້ແທນສຳຮອງໜຶ່ງສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກກະຊວງຍຸຕິທຳ.